ຊັກຜ້າບໍ່ມີແຟັບຊັ້ນບໍ່? ໂດຍ. ບໍ່ໄດ້ໃສ່ແຟັບໃດ ໃສ່ສະບູ ໃສ່ສະບູເອົາ. ບາງເທື່ອສະບູເບິດເດ້ຊະ? ບໍ່ໄດ້ໃສ່. ບໍ່ໄດ້ໃສ່. ໂດຍ. ແຕ່ລະເທື່ອແຕ່ລະຄັ້ງຫັ້ນແຫຼະເນາະ. ໂດຍ. ຊັກນ້ຳເປົ່າຊື່ ໆ. ໂດຍ ຢຽບເອົາ. ຢຽບເອົາ. ໂດຍ. ໃຊ້ງານແລ້ວບໍ່ ກະລະມັງຊັກຜ້າເອົາມາໃຫ້ເມື່ອວານນີ້? ຍັງຢູ່. ໂດຍ. ຢາກລອງເບິ່ງບໍ່? ຮະ? ໂດຍ. ຢາກລອງຊັກເບິ່ງຢູ່ເນາະ. ໂດຍ. ທາງນ້ອງເດ້? ຮະ? ຢາກລອງຄືກັນເນາະ. ໂດຍ. ແຕ່ຂາດຢູ່ຄືບໍ່ມີແຟັບ. ໂດຍ. ມາຊັ້ນ ເຂົາວ່າຈັ່ງຊັ້ນ ມາເອົານຳອ້າຍພີ້ມາ. ໄປເລີຍ. ເອີ ມາ ຕີຕະຫຼາດແຕກເນາະເນາະ. ໂອ້ຍ ບໍ່ຕ້ອງຫ່ວງ ຂ້ອຍເຮັດນະ. ບໍ່ໄດ້ ບໍ່ເຈົ້າເລີຍ. ແມ່ນບໍ່? ບໍ່ແມ່ນ. ມາ ບາດນີ້ ໂອ້ຍ ສຳຄັນເລີຍໂຕນີ້ ໃສ ເອີ ຂ້ອຍໆຢູ່ ຂ້ອຍ ເຈົ້າວ່າບໍ່ມີຢາສະຜົມຊັ້ນບໍ່? ເອົ້າ ຈັດໃຫ້ແຜງໃຫຍ່ເລີຍນີ້. ໂອ້ ນີ້ກໍຊັນຊິວບໍ່ນີ້? ໂອ້ ລັງເລີມ. ຄືຊິແມ່ນຂອງກືແລ້ວເນາະ ໂຕນີ້ແບ່ງກັນເດີ ໂຕນີ້ເດີ. ຕີຕະຫຼາດແຕກ. ຂອງຄືແບ່ງກັນເດີ ນີ້ແຫຼະ ປັນກັນໃຊ້ຫັ້ນນະເດີ. ໂຕນີ້ນະຊິເປັນໂຕສະ ຫຼັງຈາກສະເສັດແລ້ວ ໂຕນີ້ຊິເປັນໂຕນວດເດີ. ໂດຍ. ນວດຜົມເຮົາເດີ ບຳລຸງເສັ້ນຜົມເຮົານີ້ເດີ. ຫຼາຍດີນີ້. ໂອ້ຍ ຈັດໃຫ້ແຜງໜຶ່ງພຸ້ນ. ພໍຄວາຍ ພໍຄວາຍບໍ່? ປ້າໂຕ ເພິ່ນວ່າ. ຈະໂດຍ ຈະໂດຍເດີ. ຫຼັງຈາກທີ່ກິນເຂົ້າກິນນ້ຳອີ່ມເນາະ ທາງບ່າວຕູນກະໄດ້ເປີດຄລິບມາໃນຄລິບນີ້ເນາະ ກະພໍດີຕາງ່າຍເພິ່ນມາແຕ່ທາງໃດອີກບາດນີ້? ມາແຕ່ທາງໃດອ້າຍ? ສຳບາຍດີເດີ. ໂດຍ. ສຳບາຍດີ. ມາແຕ່ຕະຫຼາດນະ. ມາແຕ່ຕະຫຼາດ. ໂດຍ. ມາທຳງານ. ມາແຕ່ທຳງານບໍ່? ໂດຍ. ມາຕະຫຼາດ. ໂດຍ. ຊື້ຊີ້ນມາລາບບໍ່? ບໍ່. ບໍ່ໄດ້. ອັນນີ້ລະບໍ່ວ່າລົດຊົນລະ ລົດຊົນໝ່ອງໃດນະ? ນີ້ເດ້ ໃສເບິ່ງຫາ. ໂອ້. ອໍ ຖະຫຼອກໄປນີ້ບໍ່? ລົດຫຍັງຊົນນະນະ? ລົດຈັກ. ນີ້ຕີນນີ້ກໍແມ່ນນີ້. ຫຼັງເອົາເງິນນຳແມ່ໄປຊື້ກະແລັມ ລັກໄປຊື້ກະແລັມ. ໂດຍ. ລັກເງິນແມ່ໄປຊື້ກະແລັມ. ແມ່ນ. ອໍ ລັກເງິນແມ່ໄປຊື້ກະແລັມ ເນາະ. ຮຽບຮ້ອຍບາດນີ້ ແລ່ນບໍ່ເບິ່ງລົດ. ແມ່ນ. ບໍ່ທັນໄດ້ເບິ່ງຊ້າຍເບິ່ງຂວາຊ້ຳນະນີ້ເນາະ. ລົດຫຍັງຕຳນັ້ນນະ? ລົດຈັກ. ລົດຈັກ. ພີ່ນ້ອງກັນເອງອີກ. ພີ່ນ້ອງກັນເອງອີກຊ້ຳ. ໂອ້ຍເນາະ. ກໍບໍ່ໄດ້ເວົ້າຍາກ ແຕ່ວ່າເຂົາກໍຮັບເສຍຢູ່. ເອີ ເທົ່າໃດເພິ່ນຄ່າທຳຂວັນນະ? ເອີ ກໍເອົາຕາມຜູ້ໃຫຍ່ເພິ່ນເວົ້າກັນແຫຼະ 2 ລ້ານ ຜູກແຂນ. ເອີ ຜູກແຂນຮັບຂວັນ. ໂດຍ. 2 ລ້ານກີບ. ເປັນຫຍັງຫຼາຍແທ້ວະ? ບໍ່ ຖະຫຼອກບໍ່? ໄດ້ຊຸດງາມ. ເອົ້າ ຊຸດຕໍ່ໃຫ້ອີກອະ. ຈະເດັບ ຈະເດັບ ເອີຍ ບໍ່ແມ່ນເນາະ ຈະໂດຍ ຈະໂດຍ ເມຍລາວ. ເອີ ລູກສອງຄົນອ້າຍກໍເນາະ. ໂດຍ. ຈັກປີແລ້ວອີຫຼ້າເພິ່ນນີ້? 10 ປາຍແລ້ວ. 10 ປາຍແລ້ວ. ໂດຍ. ໄດ້ຮຽນຢູ່ບໍ່ນະ? ອອກແລ້ວ. ອອກແລ້ວ. ເອົ້າ ຄືຈັ່ງວ່າອອກ? ໂອ້ຍ ຫາເງິນບໍ່ທັນ ບໍ່ທັນນີ້ແຫຼະ. ໂອ້ຍ ເພິ່ນຮຽນຢູ່ ປໍໃດກີ້ນະ? ຊື້ນ້ຳແດ່. ຕະວິກະຮຽນຫ້ອງ ປ.1. ຮຽນຫ້ອງ ປ.1. ໂດຍ. ພັດໃຫ້ອອກຊ້ຳບາດນີ້. ໃຫ້ອອກແລ້ວ ຫາເງິນກະບໍ່ທົ່ງບໍ່ທັນ ແລ້ວບໍ່ຈັກຊິຊື້ເຂົ້າຊື້ນ້ຳແດ່ ເຮັດໄດ້ຊະ. ຕອນແລງເຮົາໄປໃໝ່ບໍ່ນີ້? ຕອນແລງກໍໄປໃໝ່ ມາຈອບເບິ່ງແມ່ເຖົ້າເພິ່ນ. ເທື່ອເພິ່ນບໍ່ສຳບາຍນັ້ນບໍ່? ແມ່ນ. ໄຄແດ່ບໍ່ຊະ? ເອີ ເຂົ້າສະໂລມສອງຖົງ. ຕົວໃດວ່າເຮືອນເຈົ້າ? ເຂົ້າສະໂລມຖົງ. ຢູ່ໃສ ຢູ່ໃນບ້ານນີ້ບໍ່ ເຮືອນເຈົ້ານະ? ແມ່ນ ມາຢູ່ນຳແມ່ເຖົ້າ. ໃກ້ບໍ່ເຮືອນນາງປິກ ນາງປິກນະ? ເອີ ໄປຫັ້ນແລ້ວກໍມັນ ແລ້ວກໍຍ່າງມາໃກ້ໆ ນີ້ກໍຕິດກັນຫັ້ນແຫຼະ ຄັນຊິເວົ້ານະ. ເຮືອນນາງປິກຫັ້ນບໍ່? ແມ່ນ. ເອີ ກໍຖືວ່າບໍ່ໄກປານໃດເນາະ. ເມື່ອວານນີ້ກຳລັງເບິ່ງຊ່ອງອ້າຍ ເມື່ອວານນີ້ປັດລູດມື ແລ້ວກໍໂທລະສັບກໍໜ້າຈໍແຕກ ທັບຖິ້ມຕື່ມອີກບາດນີ້. ເອົ້າ. ຊ່ອງໃຜ? ຊ່ອງບ່າວຕູນ. ເອີ. ກຳລັງເບິ່ງ. ກ ຳລັງເບິ່ງ ທັບໂທລະສັບຖິ້ມເລີຍບາດນີ້ ກຳລັງເບິ່ງເງົານອນ ໂທລະສັບກໍຫຼຸດມືໃສ່ຂີ້ຫີນແລ້ວກໍແລ້ວລົດ ແຕກເລີຍໜ້າຈໍ ທັບເລີຍບາດນີ້. ໂອ້ຍ ບໍ່ແລ້ວນີ້ເນາະ ຕາຍ ກຳລັງ ລາວໃໝ່ແມ່ ລາວເບິ່ງຊ່ອງເຈົ້າ ກຳລັງເບິ່ງຄລິບເຮົານີ້ບໍ່? ແມ່ນ. ເບິ່ງໄປເບິ່ງມາພັດດູດມື ຕົກລົງຖືກກ້ອນຫີນ. ເບິ່ງໃຜ ນ້ອງພອນນີ້ບໍ່? ເບິ່ງນ້ອງພອນກັບອັນນາງປິກ. ໂອ້ ນາງປິກ ບໍ່ແມ່ນແລ້ວ ບ່າວຕູນຄືບໍ່ໄປ ຖ່າຍ ເຮົາຍັງບໍ່ໄດ້ຖ່າຍຊະ ຄຳວ່ານາງປິກນີ້. ບໍ່ ສ່ວນຫຼາຍມີແຕ່ເບິ່ງນ້ອງພອນນີ້ຫຼາຍກວ່າໝູ່. ໂດຍ. FC ເດ້ນີ້ ພີ່ໆ ນ້ອງພອນ FC ເດີ FC ເຈົ້າເດີ. ເບິ່ງເດີນີ້ເດີ. ຖ່າຍຢູ່ໃດ ຖ່າຍຢູ່ບໍ່ຊະ? ໃຜ? ນາງປິກນີ້ ນີ້ ແລ້ວກໍເບິ່ງ ອໍ ອັນທີ່ວ່າໄປຫັ້ນບໍ່? ເອົ້າ ແຕ່ລະເບິ່ງກໍມີ. ຄຳວ່າຕົວນັ້ນນະແມ່ນ. ແລ້ວກໍເຈາະຫ້ອງນ້ຳນີ້ ແລ້ວກໍເຮັດຫ້ອງນ້ຳນັ້ນ. ຫ້ອງນ້ຳບ່າວຍາວນະ. ເອົາຫ້ອງນ້ຳນັ້ນລະວະ. ບໍ່ດີ ບ່າວຍາວບໍ່ດີເນາະ. ໂອ້ ສີມືບ່າວຍາວ. ເປັນຫຍັງກໍໄດ້ເບິດ. ຍັງເຫຼືອແຕ່ເພງລາວນີ້ ໂຫຼດແມ່ນໃສ່ແມັມໄວ້. ບໍ່ ເພງບໍ່ ຕຽງບໍ່? ແມ່ນ. ໂດດໃສ່ແມັມ. ລອງໄດ້ບໍ່? ໂດດໃສ່ເມມໂມຣີນີ້ບໍ່? ແມ່ນ. ລອງໄດ້ຢູ່ບໍ່? ໂອ້ ເອົາຈັກໜ້ອຍນະໄປ ຄຳວ່າເພິ່ນວ່າໂຫຼດໃສ່ມາປານນີ້ແຫຼະ. ຂ້ອຍສະດຸດໃນຮູບນີ້ ມັນຄືຫຍັງອັນນີ້? ເຈົ້າເບິ່ງຄັກໂລດ. ໜ້ອຍເນາະ ລືມສັງເກດ. ນີ້ ຄືຮູບກະຕ່າຍ ແລ້ວກໍຮູບໄກ່ບາດນີ້. ກະຕ່າຍໃສ່ ກຳລັງໃສ່ໄກ່. ເຈົ້າເບິ່ງຄັກໂລດ. ໂອ້ຍ ພີ່ນ້ອງເອີຍ. ກະຕ່າຍກຳລັງຕີໄກ່. ເສື້ອກໍໃຫ້ ໃຜເອົາໃຫ້ນັ້ນນະ? ຄົນແຖວບ້ານ. ໄດ້ຢູ່ບໍ່ເຫັດປວກນະ? ບໍ່ໄດ້. ບໍ່ໄດ້ຊ້ຳ. ບໍ່ໄດ້ສູ້ໄປຫາ ມີແຕ່ຄາວຽກ ແລ້ວກໍເລີຍບໍ່ໄດ້ໄປໃສ. ກໍແຕ່ເຮັດວຽກຢູ່ ເພາະວ່າເຮົາຢູ່ນຳເຈົ້ານຳນາຍເພິ່ນຫັ້ນນະ. ກໍເລີຍບໍ່ມີເວລາໄປຫາຊ້ຳ. ດີແລ້ວລະເນາະ. ບ່າວພາມີໄປທາງໃດລະ ບ່າວພາມີນະ? ບໍ່ຮູ້ໃດ. ໂອ້ ລາວກໍຢູ່ເຮືອນລາວພຸ້ນແຫຼະ. ຄືວ່າໄປກັບບ່າວລີຢູ່ມື້ນະ ຂຶ້ນເຊໂປ ແມ່ນໄປບ້ານດອນຕີຢູ່ເດ້. ໂອ້ຍ ຊິເປັນປີແລ້ວ. ຄລິບເກົ່າບໍ່? ຄລິບໂຕເກົ່າຫັ້ນແຫຼະ ແຕ່ຍັງແມ່ນ ເກົ່າຂ້ອຍພຸ້ນ. ອັນແຫຼະ ອອກເມືອແລ້ວກໍຊົນງົວນະ. ຕອນນັ້ນບໍ່? ແມ່ນ. ອ້າວ ຄົນເຮັດ ເຫັນຢູ່. ເພິ່ນຢູ່ເຮືອນເພິ່ນພຸ້ນແຫຼະ ບໍ່ໄດ້ໄປຫາເພິ່ນ ບໍ່ໄດ້ໄປມາຫາສູ່ກັນດົນແລ້ວ ອັນນັ້ນກໍໄດ້. ບ່າວພາມີກໍໄດ້ ເພິ່ນກໍຢູ່ເຮືອນເພິ່ນພຸ້ນແຫຼະ. ແຕ່ກີ້ລາວກໍລູກກຳພ້າເນາະ. ຄູ່ມື້ນີ້ກໍກຳພ້າຄືກັນຫັ້ນແຫຼະ ຄືເກົ່າຫັ້ນແຫຼະ. ພໍ່ແມ່ກໍບໍ່ມີ ພໍ່ແມ່ກໍໄປຄົນລະທາງເດ້. ນີ້ກຳພ້ອຍນີ້. ພໍ່ກໍບໍ່ຢູ່ແລ້ວ ທັງແມ່ກໍບໍ່ຢູ່ແລ້ວ ທັງນີ້ກໍໄດ້. ໃຜຊິອາພັບນຳຂ້ອຍນະ? ສຸດເທົ່ານັ້ນແຫຼະເນາະ. ໂດຍ ເອົາ ຊັ້ນກຳລັງຊິເຂົ້າໄປຢ້ຽມແມ່ເຖົ້າບໍ່? ໂດຍ. ມາພີ້ລະ ມາ ອັນ ມີແຕ່ໝີ່ຄືເກົ່າແລ້ວ ພໍໄດ້ມາຕ້ອນເດີ. ດຽວເອົາໝີ່ໃຫ້ກ່ອນ ເອົາໝີ່ໃຫ້ອີ່ຫຼ້າເພິ່ນກ່ອນ ພີ່ນ້ອງເອີຍ ພໍໄດ້ຕົ້ມໄດ້ກິນ. ມະມ່ວງເຮົາຕ່າງຫາກ. ນັ້ນ ເບິ່ງຄັກໆເດີ ຢ້ານຜິດນັ້ນຕົ້ນນັ້ນນະ ເພິ່ນຮ້າຍເທົ່າໃດ ມ່ວງກຳລັງຊິເບິດເດ້ຊ່ວງນີ້. ເອົາລະ. ຂອບໃຈເດີ. ໂດຍ. ວ້າວ ຢູ່ອັນນີ້ໃສ່ໂລດບາດນີ້. ຮຶບ ເອົາອີກ ເອົາ ແບ່ງກັນກິນນີ້ແຫຼະ. ພໍໄດ້ຕົ້ມເດີ. ໂອ້ ແມ່ນຫຍັງບາດນີ້? ຄ່ອຍໆ ຄ່ອຍໆ ເຂີນບໍ່? ຄືຈັ່ງວ່າ ເອົາແລ້ວ ລົ້ມວ່າຊັ້ນ. ອ່ະ ພໍດີແລ້ວເນາະ ມາ ທາງບ່າວລີຂອບໃຈຫຼາຍໆເນາະ. ເຈົ້າ. ພໍດີມື້ນີ້ພີ່ນ້ອງກໍເປັນອີກມື້ໜຶ່ງເນາະ ຂ່າວດີຂ່າວໃຫຍ່ສຳລັບນ້ອງພອນເນາະ ກໍຄືທາງບ່າວລີນັ້ນແຫຼະ ເພິ່ນມີຜູ້ໃຫຍ່ສົມທົບເຂົ້າມາຊ່ອຍເພີ່ມຕື່ມ ວ່າຊັ້ນຊະເນາະ ກໍຖືວ່າໄດ້ມາແຈ້ງຂ່າວດີນ້ອງເພິ່ນໃນມື້ນີ້. ໂດຍ ໂດຍ ໂດຍ. ກັບພ້ອມບັນຍາກາດຄຶ້ມຟ້າຄຶ້ມຝົນແດ່ໜ້ອຍໜຶ່ງ. ເຫັດປວກຂີ້ຢາອອກແລ້ວ ຂ້ອຍເບິ່ງນີ້ 10 ລ້ານກີບວ່າຊັ້ນ ພີ່ນ້ອງ. ເພາະວ່າກຳລັງວ່າຊິລ້າງລົດຢູ່. ວ່າຊິລ້າງມື້ນີ້ກໍແຕ່ຢ້ານມັນສວຍ. ໂອ້ຍ ຢ່າພ້າວ ຄຳວ່າຈັ່ງຊັ້ນນະ. ກໍເລີຍວ່າມື້ໃໝ່ກ່ອນ ມື້ອື່ນຝົນຕົກອີກ ບໍ່ໄດ້ລ້າງອີກ. ຄ່ອຍໆເລື່ອນໄປນີ້ແຫຼະ ເຮັດໄດ້ຊະເນາະ. ຊິໄດ້ຢູ່ອີກ ພັກອີກ. ລົດຍາມຝົນນະ ມັນມາຫາເວລາໃໝ່ຍາກ. ໂອ້ ແມ່ນ. ເອົາມາຕໍ່ເລື່ອງ ເອົາມາເວົ້າກັນກ່ອນເດີບາດນີ້ເນາະ ນະ ຕອນນີ້ ໃຫ້ຂ້ອຍເວົ້ານຳບໍ່ ຫຼືວ່າ ໂດຍ ເອົາ ກະນີ້ແຫຼະ ຖາມກັນໄປນີ້ແຫຼະ ຕົງໆນີ້ແຫຼະ ໂດຍ ໃຫ້ນັ່ງ ສະບາຍດີເດີ ສະບາຍດີອີກຮອບໜຶ່ງເດີນ້ອງເດີ. ກະຄືແລ້ວຮຽບຮ້ອຍແລ້ວລະພີ່ນ້ອງເນາະ ກິນເຂົ້າກິນນ້ຳກະໄດ້ ກະຖືວ່າ ອີ່ມ ອີ່ມຮຽບຮ້ອຍ ກະປຶກສາຫາລືກັນເນາະວ່າຊິເຮັດຈັ່ງໃດ. ແມ່ນ ເຮືອນນ້ອງພອນເຮົານີ້ ອີ່ມນີ້ເພິ່ນວ່າແນວໃດ? ໄປໄສ ໄປໄສ ໂດຍ ໄປເຮືອນບັດໄປອີ່ມອີກແລ້ວ ເນາະ ເອົາເຂົ້າມາເຮືອນກ່ອນ ບ່າວຍາວ ເຮືອນນີ້ເພິ່ນວ່າດົງບໍ່? ເຂົ້າມາເຮືອນກ່ອນ ເຮືອນນີ້ດົງບໍ່? ໂດຍ ເຮືອນງາມນີ້ວ່າຈັ່ງໃດ? ດົງໄມ້ ດົງໄມ້ ໂດຍ ບໍ່ແມ່ນຫຼົງ ບໍ່ແມ່ນຫຼົງບໍ່? ຕ້ອງຊິແມ່ນຫຼົງ ສຳລັບຄົນງາມກະກຶໄມ້ ຂ້ອຍ ໂດຍ ຄັນວ່າອ້າຍຊິເວົ້າອ້າຍງາມນີ້ກະກຶໄມ້ ອ້າຍຫຼໍ່ ອ້າຍຫຼໍ່ ອ້າຍກະວ່າອ້າຍຜູ້ໜຶ່ງຢູ່ເດ້ ວ່າແລ້ວ ບໍ່ໄດ້ຄືກັນເດ້ ຮະ ບໍ່ໄດ້ຄືກັນເດ້ ຮະ ບໍ່ໄດ້ຄືກັນເດ້ ທາງເໜືອອໍດື້ ອາດຊິແຕກຕ່າງກັນຢູ່ ອັນມື້ວານນີ້ໃຜສະ ອັນທີ່ວ່າອັນເພິ່ນຍ່າງມາຜູ້ຊາຍນະ ທີ່ເວົ້າກັບນ້ອງວ່າຄຸຍກັນບໍ່ຮູ້ເລື່ອງນະ ມັນມີຄົນໜຶ່ງໃດ ຜູ້ຊາຍເດ້ທີ່ເພິ່ນເອີ້ນຖາມຫັ້ນນະ ແລ້ວເຈົ້າແມ່ເຈົ້າວ່າຟັງກັນບໍ່ຄ່ອຍເຂົ້າໃຈປານໃດນະ ທີ່ວ່າອຸ້ມລູກມາຫັ້ນເດ້ ຈຳໄດ້ບໍ່? ແລ້ວຊັບ ແລ້ວ ຄົນຕ່າງບ້ານເພິ່ນມາເປົ່າ ບໍ່? ມາເປົ່າ ຂະໜາດເພິ່ນເວົ້າຫຍັງມື້ວານນີ້ນະ? ເພິ່ນວ່າ ເວົ້າໂລດ ບໍ່ຕ້ອງອາຍ ເພິ່ນວ່າ ອາຍຫຍັງ? ເພິ່ນແຊວບໍ່? ໂດຍ ເພິ່ນໄປເອົາຖ່າຍຄລິບບໍ່? ແມ່ນ ເພິ່ນຍ່າງມາເບິ່ງແລ້ວ ທາງອ້າຍເພິ່ນວານນີ້ນະ ແຕ່ເພິ່ນເວົ້າຫັ້ນນະພີ່ນ້ອງ ຄືອ້າຍບຽດບໍ່? ຮະ? ບໍ່ແມ່ນ ບໍ່ໄດ້ຈັກຕົວນີ້ ຊິອາຍຈະໄດ້ຕິ ນ້ອງບໍ່ໄດ້ອາຍກໍວ່າອາຍ ອີກຜູ້ໜຶ່ງ ເຫັນຢູ່ມື້ວານນີ້ກໍໄດ້ ໂດຍ ອີກຜູ້ໜຶ່ງ ໂດຍ ໂດຍ ເອົາ ລ່າສຸດພີ່ນ້ອງເອີຍ ກໍມາວົນເຂົ້າເລື່ອງເຮືອນກ່ອນຈັກໜ້ອຍໜຶ່ງບາດນີ້ ໂດຍ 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 ເນາະ ດົງໆຊະ ຮະ ດົງເນາະ ດົງໆ ແລະ ສ່ວນທີ່ມັນຍັງຂາດກໍຄືພໍ່ແມ່ພີ່ນ້ອງຮູ້ແຫຼະເນາະ ບໍ່ດີ ໃນສ່ວນໄມ້ທີ່ຍັງບໍ່ມີຢູ່ນະຕອນນີ້ ແຕ່ບໍ່ຮູ້ວ່າຊິພໍຢູ່ບໍ່ ເງິນທາງບໍ່ດີ ບໍ່ພໍແຫຼະ ບໍ່ພໍ ເນາະ ບໍ່ພໍ ຖ້າສົມມຸດວ່າເຮົາຊິເອົາໄມ້ 5 ຄູນ 10 ມານີ້ກໍໃຊ້ ຊິໄດ້ແຕ່ໄມ້ 5 ຄູນ 10 ຫັ້ນແຫຼະ ຄ່ອນຂ້າງຊິຫຼາຍໂຕຢູ່ ແມ່ນ ແມ່ນ ຊິໄດ້ແຕ່ເທົ່ານັ້ນແຫຼະເງິນຂ້ອຍນະ ຍັງເຫຼືອໂຕໄມ້ໂຕ 80 ໂຕຫັ້ນບັດນີ້ ຍັງເຫຼືອໂຕນັ້ນ ໂຕນັ້ນກໍຊິໜັກອີກເດ້ນະເນາະ ແມ່ນ ແມ່ນ ກໍຍັງ ມັນກະຈໍ້ເຂົ້າມາແລ້ວເດ້ ຍັງເຫຼືອບໍ່ຫຼາຍແລ້ວເດ້ ກໍຖືວ່າ ແມ່ນ ທະຍອຍມາເລື້ອຍໆເນາະ ແມ່ນ ທະຍອຍມາເລື້ອຍ ໆ ແມ່ນ ຈໍ້ເຂົ້າມາ ຈໍ້ເຂົ້າມາແລ້ວ ດຽວບໍລີກະ ຄັນວ່າມັນອັນນັ້ນກະຊິໄປຫາເບິ່ງໄມ້ຄືໄມ້ຂາງມາ ກໍເດີ ເອົາໃນສ່ວນໂຕທີ່ມັນນັ້ນກ່ອນເນາະ ແມ່ນ ແມ່ນ ໄມ້ຄືໄມ້ຂາງໂຕມັນຂາດຢູ່ຫັ້ນແຫຼະ ໂດຍ ໄມ້ຄືໄມ້ຂາງ ໄມ້ 48 ເບີຜູ້ຝາກເຄື່ອງໄປເດ້ ບໍ່ຍາວເດ້ ບໍ່ ແມ່ນ ແມ່ນ ເອົາ ຄັດໜ້ອຍໜຶ່ງພີ່ນ້ອງເອີຍ ເມື່ອກີ້ນີ້ກໍພໍດີທາງແມ່ເພິ່ນໂທມາຖາມເລື່ອງຝາກເຄື່ອງໄປຕ່າງປະເທດວ່າຊັ້ນເນາະ. ເອົາ ມາຕໍ່ກັນເລື່ອງເຮົາເນາະ ເລື່ອງໄມ້ນີ້ແຫຼະພີ່ນ້ອງ ນີ້ເດ້ ວ່າໂຕ ມັນມີແບບຢ່າງມັນຢູ່ ອໍ ແມ່ນ ນີ້ເນາະ ແມ່ນ ໂຕເທິງນະໄມ້ 48 ນະ ໂຕໄມ້ໂຕກ່ອນເຮົາຊິມຸງສັງກະສີຫັ້ນນະ ໂດຍ ໂດຍ ຍັງໃນສ່ວນນັ້ນ ແລ້ວກໍໄມ້ຄືໄມ້ຂາງ ໂດຍ ໂຕນີ້ນີ້ຊິເປັນປະກົບສອງນີ້ເນາະ ລ່າງສອງ ແມ່ນ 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 ຂ້າງບົນສອງເນາະ ແນບຄູ່ 16 ໂຕ ກໍ ໂອ້ ແໜ້ນໜາເດ້ນີ້ ແມ່ນ ໃຫ້ມັນແໜ້ນໜາເລີຍ ຄັກເລີຍນະ ແລ້ວກໍໄມ້ປູກ່ອນ ອັນເຮົາຊິປູແປ້ນປູຫັ້ນນະ ໄມ້ເພິ່ນເອີ້ນຫຍັງ ໄມ້ທາງຕາລ່າງມັນນີ້ ອໍ ໂຕນັ້ນແມ່ນບໍ່? ແມ່ນ ນັ້ນບໍ່? ນັ້ນບໍ່? ແມ່ນ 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 ນີ້ເດ້ນີ້ ໄມ້ເປັນສອດເປັນສອດຢູ່ນີ້ ໂດຍ ແຕ່ວ່າໂຕນັ້ນບໍ່ຈັກ 5 ຄູນ 10 ນະ ຈັ່ງວ່າ ແທ້ຕະລັບແມັດເຈົ້ານະ ວັດເບິ່ງດູ ຕະລັບແມັດບໍ່ຍາວຕິ ບໍ່ ແມ່ນ ຂ້ອຍວ່າຢ້ານແມ່ນໂຕນັ້ນຂ້ອຍວ່າ ຖ້າວ່າ 48 ນີ້ຂ້ອຍວ່າມັນຊິນ້ອຍໂພດ ຄຳວ່າຮອງໂຕປູແປ້ນ ແມ່ນ ຄິດວ່າໄດ້ໃນສ່ວນໂຕຂ້ອຍ ໄປຖາມຮ້ານໄມ້ເພິ່ນເບິ່ງກໍໄດ້ ເນາະ ວ່າເປັນໃດເນາະ ມັນບໍ່ຢາກຈື່ຂ້ອຍກໍໄດ້ ຕ່ໄມ້ໂຕນີ້ໄມ້ 48 ໂຕເທິງ 48 ເບິດເລີຍນີ້. ແມ່ນ ເປັນ 48 ຍາວ. ແມ່ນ 48 ຍາວ ໂຕ 5 ແມັດນະແມ່ນບໍ່? ໂຕ 5 ແມັດ ແຕ່ເພິ່ນຕໍ່ໄດ້ບໍ່ດິ? ເພິ່ນຕໍ່ເອົາ ໂຕ 5 ແມັດຫັ້ນແຫຼະອັນນີ້. ໂດຍ ປະມານນັ້ນໂຕນີ້. ມີແຕ່ວ່າເບິ່ງໄປນຳກັນອີກເທື່ອໜຶ່ງເນາະ. ແມ່ນໆ ດຽວສັ່ງມາ ຄັນມັນຂາດໂຕໃດກໍຈັ່ງຊິແຈ້ງພີ່ນ້ອງໄປອີກ. ໂດຍ ກະມັນຂາດຢູ່ແລ້ວເລື່ອງຂາດ. ຍັງຂາດຫຼາຍສິ່ງຫຼາຍຢ່າງຢູ່ເນາະ. ແມ່ນໆ ແຕ່ວ່າເລື່ອງເສົານີ້ກໍຍັງຢູ່ ບໍ່ດີຂ້ອຍໂທຖາມເພິ່ນ ທາງອ້າຍເພິ່ນກໍຍັງຫາໃຫ້ຢູ່. ຍັງກຳລັງຫາໃຫ້ຢູ່. ບໍ່ຕູນ ຄືວ່າມີຜູ້ໃຫຍ່ເພິ່ນຊ່ອຍດ້ານໃດແດ່ ສາຍເຮືອນນ້ອງພອນເຈົ້າຕອນນີ້? ລ່າສຸດນີ້ກໍນີ້ແຫຼະ ເສົາສາມຕົ້ນ ແລ້ວກໍກັບຕີນເສົາ. ຊ່ອຍຕີນເສົາເນາະ. ແມ່ນ ຕີນເສົາກັບເສົາ ແຕ່ວ່າຕີນເສົານີ້ດຽວທາງບໍ່ຕູນຊິອອກໄປຖາມເບິ່ງກ່ອນ ວ່າຄັນມີໃນຮ້ານກໍຊິສັ່ງເຂົ້າມາເລີຍຫັ້ນນະ. ມັນຈັ່ງບໍ່ເສຍເວລາ ພາລົງຝົນຕົກມາບັດກ້ວຍຂາດນັ້ນ ເຂົ້າບໍ່ໄດ້ນະ ເອົາອີກແລ້ວເນາະ. ໂດຍ ໂດຍ ຍາກອີກແລ້ວ. ເບິ່ງອັນນັ້ນກໍແກ່ສະຫຼຸດຂ້ອຍມາກໍໄດ້ ແຕ່ວ່າຫາແນວຮອງໆນີ້ ຫາແນວຮອງພື້ນມັນຫັ້ນນະ. ທະຍອຍເຂົ້າມາຊິບໍ່ພໍດີ. ກໍຈັ່ງວ່າ ຄັນວ່າມັນພໍໄດ້ 12 ກໍມາເບິດ 12 ຫັ້ນແຫຼະ. ມັນກໍ ແຕ່ມັນບໍ່ໜັກເກີນ. ເພາະວ່າເສົານີ້ຂ້ອຍວ່າຢາກໄດ້ຈັກ 50 ເຊັນຫັ້ນນະ. ແມ່ນ ພໍດີງາມ ເພາະວ່າເສົາໂຕນີ້ກໍ 4 ແມັດແລ້ວ. ກໍມີ ແຕ່ມີ ກໍຈັ່ງວ່າກັນເນາະ ມີສາດເກົ່າໆຫຍັງບໍ່ລະ? ສາດມີອັນດຽວຫັ້ນບໍ່? ນັ້ນບໍ່? ຊິໄປຮອງພື້ນລົດຫັ້ນນະ. ຄັນໄດ້ອອກໄປກໍແກ່ເຂົ້າມາແລ້ວ ຍາກຊະ. ຄືວ່າເອົາມັນກໍເທື່ອລະຫ້າເສົາຫົກເສົາຕິ. ກໍຈັ່ງວ່າໄປເບິ່ງຕົວຈິງກ່ອນ ມັນ 12 ເດ້ ເຂົາເຈົ້າກໍມາເທື່ອລະຫົກກໍໄດ້. ເພາະວ່າໃຊ້ ຫົກ ມັນ ເບີຫົກກໍໄດ້. ມັນຊິໜັກນັ້ນແຫຼະ. ໂອ້ ແບບຂີ້ມື ມັກອັນ ມັນໜັກໂພດນັ້ນນະ. ໂອ້ຍ ບໍ່ໄດ້ຢູ່ພຸ້ນເດ້ ຊ່ຳນັ້ນນະ ຜູ້ ແມ່ນເວົ້າດອກ. ໂທດ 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 ເວົ້າແລ້ວ. ເອົາ ກໍຊິປະມານນີ້ແຫຼະເນາະ ກໍຖືວ່າແຈ້ງໃຫ້ພີ່ໃຫ້ນ້ອງໄດ້ຮັບຮູ້ນຳກັນ. ໂດຍ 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 ນະຕອນນີ້ພີ່ນ້ອງເອີຍ ກໍຄືມີໄປໃນອີກສ່ວນໜຶ່ງແລ້ວເນາະ ທີ່ຊົດຊ່ອຍ ຍັງຂາດຢູ່ເຂົ້າມາ ໄມ້ ເບິ່ງ ມາເບິ່ງໃຫ້ມັນແລ້ວກ່ອນ. ໂດຍ ໂດຍ ເອົາມາເບິ່ງດູບໍ່ດີເນາະ. ຂ້ອຍບໍ່ໄດ້ຈົດໃສ່ສະໝຸດຂ້ອຍໄວ້ກ່ອນບໍ່ດີ. ເອົາ ຄືວ່າ ຮະ ເຄີຍຢູ່ບໍ່ ຜົວອອກໃໝ່ ເຄີຍຢູ່ບໍ່? ບໍ່ເຄີຍຊ້ຳ. ໂອ້ ຄັ້ງແລກເດ້ເນາະ. ຄັ້ງແລກຂອງນ້ອງພອນເດ້ນີ້. ຄັ້ງແລກເດ້ ຜູ້ສາວອອກໃໝ່. ຈັກພໍຈັກຫົວແລ້ວ ຈັກພໍຈັກຫົວແລ້ວ ຈະດີໃຈເນາະ. ພໍແລ້ວຊະນີ້. ເຄີຍໃຫ້ແຕ່ເມຍພີ່ນ້ອງ. ແມ່ນບໍ່? ບໍ່ເຫັນເລີຍ. ຮະ? ໄປແລ້ວກັນບາດນີ້. ຈັກວ່າໄປລົງເງິນຖິ້ມແລ້ວບໍ່ຈັກບໍ່ດີ. ແມ່ນລາວຂາວນະ. ອັນມັນຂາດ ມັນຍັງຂາດໂຕໄມ້ອັນ 5 ຄູນ 15 ຫັ້ນແຫຼະ 80 ໂຕຫັ້ນແຫຼະ. ໂຕ 80 ໂຕ. ແລ້ວກໍໄມ້ 5 ຄູນ 10 ໄມ້ 5 ຄູນ 10 ນະ ເງິນ 10 ລ້ານຂ້ອຍນະພໍຢູ່. ໜ້າຊິໄດ້ຢູ່ເນາະ. ແມ່ນ ຍັງຂາດໄມ້ອັນດຽວນັ້ນແຫຼະ ໂຕ 80 ໂຕນະ. ຍັງເຫຼືອໂຕນັ້ນ. ແມ່ນ ຄັນຊິໄລ່ງ່າຍໆ ໄມ້ 5 ຄູນ 10 ແລ້ວກໍໄມ້ 5 ຄູນ 15. ອໍ ໄມ້ 5 ຄູນ 15 ຄືຊິຫຼາຍແທ້. ຂ້ອຍເບິ່ງໃນຄລິບບ່າວຈັນ 80 ໂຕດີແລ້ວເດ້ ເຮືອນນ້ອງນ້ຳນະ. ແຕ່ລາວວ່າລາວສັ່ງເຜື່ອລາວວ່າ ແຕ່ຂ້ອຍບໍ່ຢາກເຜື່ອຂ້ອຍ ເພາະວ່າຢ້ານມັນຖິ້ມນີ້ຊື່ ເສຍດາຍເງິນ. ບໍ່ ຊື້ໃໝ່ຕິ. ຄັນບໍ່ຊັ້ນ ຊື້ໃໝ່ເອົາດີກວ່າ. ຄັນບໍ່ຊັ້ນນີ້ກໍເອົາຈັກ 75 ກໍໄດ້. ໄອ້ໂຕ 80 ໂຕຫັ້ນ ບໍ່ ເປັນ ເອົາຈັກ 70 ເພິ່ນກໍ ແຕ່ຂ້ອຍໄປເບິ່ງຄລິບບ່າວໄລນັ້ນ ລາວເອົາ 60 ໂຕ. 60 ໂຕ ເບິ່ງຄລິບຂ້ອຍເອງນະ. ອັນທີ່ເຮັດເຮືອນນ້ອງໄຊຫັ້ນບໍ່? ແມ່ນ 60 ໂຕ. 60 ໂຕກ່ອນກໍໄດ້. 60 ໂຕ ໄມ້ 48 ໄດ໋. ແຕ່ໂຕຍາວໆຫັ້ນນະ. ໂຕເຮັດຕອກຄືຂ້ອຍໃຫ້ເບິ່ງທີ່ນີ້ແຫຼະ. ໂດຍ. ເຮົາເວົ້າຊື່ມັນບໍ່ຈັກປານໃດ ກໍເອົາ 60 ໂຕກໍໄດ້ ບໍ່ເປັນຫຍັງ. ໄມ້ເຊັນ ແລ້ວຈັ່ງໄມ້ຄື ໄມ້ຄື ເພິ່ນເຮັດຄືເຮັດຫຼັງມັນນັ້ນບໍ່? ບໍ່ ເຮັດດັ້ງມັນນັ້ນ ໄມ້ອັນນີ້ 5 ຄູນ 10 ໄມ້ອັນ 5 ຄູນ 10 5 ຄູນ 10 ຕົວນັ້ນ. ບໍ່ໄດ້ ດັ້ງມັນບໍ່ໄດ້ໃສ່ຫຍັງປານນັ້ນດອກ. ໂດຍ. ດັ້ງກໍແທບບໍ່ໄດ້ຫຼາຍນະ ຂ້ອຍວ່າເນາະ. 60 ກ່ອນກໍໄດ້ບໍ່ດີ ທຳມານັ້ນກໍເຮົາບໍ່ຢາກໃຫ້ມັນແບບວ່າ ແມ່ນ ບໍ່ຢາກໃຫ້ມັນຖິ້ມເງິນຜູ້ໃຫຍ່ເພິ່ນນະ ຄວາມໝາຍ. ກໍວ່າບໍ່ຊັ້ນກໍເອົາໃນສ່ວນນີ້ໄປກ່ອນເນາະ. ມັນບໍ່ໄດ້ຖິ້ມດອກ ແຕ່ວ່າເຮົາຢາກໄປຊື້ສ່ວນອື່ນນຳ. ແມ່ນ ຖ້າວ່າມັນ ອັນນີ້ນະ ອ້າຍລາວໄລ່ເພື່ອລາວບັນໄດ. ລາວລູກຕິ່ງ ແມ່ນ ແມ່ນ ໄລ່ເບິດເລີຍ. ລາວຄຳນວນໃຫ້ ຄຳນວນໃຫ້ເບິດເລີຍ ກໍຄືຢູ່ໃນຈຳນວນນັ້ນເນາະ. ແມ່ນ ແມ່ນ ແຕ່ວ່າມັນ ໄດ້ແລ້ວເນາະ ກໍໂອເຄແລ້ວ ລາວໄລ່ແມ່ນກໍຖືວ່າໂອເຄແລ້ວ. ແຕ່ວ່າເຮົາເອົາມາສ່ຳໃດສ່ຳໜຶ່ງກ່ອນກໍໄດ້ ກະວ່າມັນໃຫ້ ຢາກໃຫ້ມັນພໍຫັ້ນນະ. ສ່ວນລູກຕິ່ງກໍຍັງກ່ອນກໍໄດ້ເນາະ. ໂດຍ ກໍຈັ່ງວ່າກັນ ກະ ບໍ່ ມັນຍັງເອົາໂຕນັ້ນ ລູກຕິ່ງນັ້ນ ເອົາໂຕສ່ວນສຳຄັນຫັ້ນນະ. ລູກຕິ່ງສາມວ່າສຳຄັນບໍ່ ກໍສຳຄັນ ແຕ່ວ່າມັນ ເອົາໂຕເນື້ອເຮືອນກ່ອນ ຖ້າບໍ່ມີກໍບໍ່ໃສ່ກໍໄດ້ ບໍ່ໃສ່ກໍໄດ້. ຕອນນັ້ນຊິໄວ້ແບບໂຕຕົກແຕ່ງນະ. ແມ່ນ ແມ່ນ ໂຕລະບຽງບ້ານ ເນາະ. ລູກຕິ່ງບໍ່ມີກໍຕີໄວ້ສີ່ແປດເອົາໃສ່. ໄດ້ຄືກັນ ໄດ້ ໄດ້ເບິດ ບໍ່ມີບັນຫາໂຕນັ້ນ ກໍ ນະ ມີແຕ່ໄມ້ສີ່ແປດນະ ເພິ່ນຕີໄດ້ລະ. ຫຼັກໆໂຕນີ້ລະເນາະ ແມ່ນໆ ສຳຄັນກວ່າ ຍັງຂາດບໍ່ຫຼາຍດອກບາດນີ້ ໄປ ຖືວ່າໄດ້ມາເພີ່ມອີກແລ້ວເນາະ. ແມ່ນ ແຕ່ວ່າເອົາມາໃນສ່ວນນັ້ນກໍຖືວ່າ ແມ່ນ ລົດລົງອີກລະ. ແມ່ນໆ ມາເພີ່ມອີກ 10 ລ້ານນີ້ພໍບໍ່? ໄປຫາຄົນ ມາເພີ່ມອີກ 10 ລ້ານ ບໍ່ໝັ້ນໃຈເດ້ ມັນໂຕເທົ່າໃດບາດນີ້? ຈັ່ງຫວະ ຖ້າຖາມມາ ໂຕໜ້າ 15 ຢ້ານບໍ່ພໍແຫຼະ ໂຕໜ້າ 15 ນີ້ຊິແພງຢູ່ຂ້ອຍວ່າ ບໍ່ພໍເດ້ ຍາວເດ້ບໍ່ ຍາວ ມັນຍາວເດ້ 5 ແມັດບໍ່? ແມ່ນ ຄັນຊ່ຳນີ້ນະເຫຼືອ ໄມ້ສີ່ແປດ ແຕ່ວ່າມັນຈັກແມັດອັນນີ້ 5 ແມັດບໍ່? 5 ແມັດ 5 ແມັດ 5 ແມັດອັນນີ້ ແຕ່ວ່າໂຕນັ້ນມັນ 10 ແມັດບໍ່? ໂຕນັ້ນກໍຊິ 5 ບໍ່ ຄື 5 ບໍ່ ຄື 10 ບໍ່ໄດ້ ອັນໂຕອັນຍາວໆ ອັນເຮົາເບິ່ງນຳຮ້ານມື້ນັ້ນເດ້ ຮ້ານລ່າສຸດນີ້ບໍ່? ນີ້ໄດ້ບໍ່ ຍາວນີ້ເດ້ ນີ້ໆ. ຫາກສ່ວນຫຼາຍເພິ່ນກໍມີແຕ່ຫ້າແຫຼະ ສ່ວນຫຼາຍກໍມາຕໍ່ ເພິ່ນວ່າເພິ່ນຕໍ່ເອົາບໍ່? ແມ່ນ ຕໍ່ ຕໍ່ກໍໄດ້ໄມ້ນະ ອັນນະ ບໍ່ມີບັນຫາເດ້ ຕໍ່ເອົາ ແຕ່ວ່າໂຕອັນຍາວລວດເລີຍນີ້ ມັນກໍຢາກຍາກ ຢາກຫາຍາກຫັ້ນນະ ຊິວ່າແລ້ວກໍໄດ້ ມັນກໍມີຢູ່ພວກເງືອກຢູ່ ເຮົາໄປເຫັນມັນ ມີ ໂຕນັ້ນນີ້ຈັກວ່າ ອັນໂຕເຮືອນອັນນັ້ນພຸ້ນບໍ່ຈັກອັນນັ້ນເນາະ ກໍໄປຄຸຍກັນເບິ່ງ. ໂດຍ ເອົາ ຄຳວ່າບໍ່ຕໍ່ກໍດີຫັ້ນນະ ມັນຈັ່ງບໍ່ອັນນັ້ນເນາະ ດີແລ້ວແຫຼະ ດີແລ້ວ. ເອົາ ຊັ້ນພີ່ນ້ອງເອີຍ ມີແຕ່ວ່າ ທາງເຈົ້າເວົ້າແນວໃດກໍວ່າ ອັນນີ້ໄມ້ອ້າຍນີ້ ຊັກຜ້າບໍ່ມີແຟັບຊັ້ນບໍ່? ໂດຍ ບໍ່ໄດ້ໃສ່ແຟັບໃດ ໃສ່ສະບູ ໃສ່ສະບູເອົາ ບາງເທື່ອສະບູເບິດໄດ້ຊະ ກໍບໍ່ໄດ້ໃສ່ ບໍ່ໄດ້ໃສ່ ໂດຍ ແຕ່ລະເທື່ອແຕ່ລະຄັ້ງຫັ້ນແຫຼະເນາະ. ໂດຍ ຊັກນ້ຳເປົ່າຊື່ ໂດຍ ຢຽບເອົາ ຢຽບເອົາ. ໂດຍ ໃຊ້ງານແລ້ວບໍ່ ກະລະມັງຊັກຜ້າເອົາໃໝ່ເມື່ອວານນີ້ ຍັງຢູ່. ໂດຍ ຢາກລອງເບິ່ງບໍ່? ຮະ? ໂດຍ ຢາກລອງຊັກເບິ່ງຢູ່ເນາະ. ໂດຍ ທາງນ້ອງເດ້? ຮະ? ຢາກລອງຄືກັນເນາະ. ໂດຍ ແຕ່ຂາດຢູ່ຄືບໍ່ມີແຟັບ. ໂດຍ ມາຊັ້ນ ຄຳວ່າຈັ່ງຊັ້ນ ມາເອົານຳອ້າຍພີ້ມາ. ໄປໄປ ມາ ໄປນະ ມັນໄປເດີ. ໂອ້ຍ ພີ່ນ້ອງເອີຍເນາະ ມາລູກມາ. ໂດຍ ເອົາ ຫາເດີ ບໍ່ຍາວເດີ. ເດ້ ບາດນີ້ ຢາກນອນເຮີ້ຍ ບາດນີ້ ນະ ຢາກນອນ ຢາກນອນ ກິນເຂົ້າອີ່ມມາຢາກນອນບໍ່ນະ? ເອົ້າ ຄືຊ່າງວ່າແທ້ບາດ ນັ່ງທ້ອງຕຶງ ນັ່ງຕາຢ່ອນ. ບາດນີ້ ໂອ້ ຊ່ວຍນິ້ວລູກເຈົ້າ. ເອົາມາພີ້ມາ. ນີ້ເນາະ ໄປລາວຕີຕະຫຼາດແຕກເນາະ ເນາະ. ໂອ້ຍ ບໍ່ຕ້ອງຫ່ວງ ຂ້ອຍເຮັດນະ. ບໍ່ໄດ້ ບໍ່ໄດ້ເຈົ້າເດ້. ແມ່ນບໍ່? ບໍ່ແມ່ນປາຮ້າ. ຊ່າງວ່າແທ້ ຄືຊິໃຊ້ຫຼາຍໆເຕີບຢູ່ເນາະ. ຈັດໃຫ້ຕຸກໃຫຍ່ໜຶ່ງພີ່ນ້ອງ. ແລ້ວ ໂອໂມ່ບໍ່? ບໍ່ແມ່ນ ສາມພະລັງ ໄວແທັກ ແຈ່ວ ແຈ່ວ ແມ່ນບໍ່? ໄວແທັກກໍມີ ຄືຊິແມ່ນແລ້ວຂ້ອຍວ່າ. ມັນມີບໍ່ໄວແທັກ? ຮະ? ໃຊ່ບໍ່? ນອກເໜືອຈາກນັ້ນບໍ່ມີ. ເຈົ້າເວົ້າວ່າແກງເຫັດບໍ່ມີອັນປາແດກໃຊ່ບໍ່? ໂດຍ ນີ້ ອ້າຍຊື້ມາໃຫ້ເດີ ສອງຂວດເດີນີ້ ສອງກະປຸກ ໄວ້ຕຳຫັ້ນຕຳນີ້ກໍໄດ້. ບໍ່ໄດ້ໃສ່ແກງໜໍ່ໄມ້ ບໍ່ໄດ້ໃສ່. ແກງໜໍ່ໄມ້ກໍໃສ່ໄດ້ຄືກັນ. ຕຳແຈ່ວກໍໃສ່ໄດ້ ຕຳແຈ່ວກໍໃສ່ໄດ້ ໄດ້ເບິດ. ໂດຍ ບໍ່ຍາກດອກໂຕນີ້. ເຮົາຕີຕະຫຼາດແຕກອີ່ຫຼີເນາະ. ຄັກກະດີຕິ. ເຄີຍໃຊ້ຢູ່ບໍ່ໂຕນີ້? ເຄີຍມີ. ບໍ່ເຄີຍກິນ. ໂດຍ ເຂົາໃສ່ ຮະ? ເຂົາໃສ່ຫຍັງ? ດັງນັກ. ອັນໃດເກາະ? ແລ້ວກໍ ອ່ານວ່າຫຍັງນີ້? ອ່ານບໍ່ເປັນໂຕໄທ. ອ່ານບໍ່ເປັນ. ນ້ຳປາທິບພະລົດ. ບໍ່ເຄີຍກິນອີ່ຫຼີນະອັນນີ້. ເຄີຍ. ເຄີຍຢູ່. ໂດຍ ນ້ອງເຄີຍ. ອັນນີ້ກໍເປັນນ້ຳປາຂາຍດີລະດັບໜຶ່ງເດ້ນີ້. ແມ່ນ. ນ້ອງລາວບໍ່ຮູ້. ທາງນ້ອງນະບໍ່ຈັກເນາະ. ໂດຍ. ອັນນີ້ເປັນນ້ຳປາເດີ ເອົາໄວ້ ຂາຍດີລະດັບໜຶ່ງ ໃສ່ໃນອາຫານການປຸງການກິນເຮົານີ້ແຫຼະ. ນີ້ພີ່ນ້ອງເນາະ. ຕົວນີ້ນະ. ແມ່ນບໍ່ຍາວ. ນີ້ກໍໄດ້ ມານີ້ ມານີ້. ເອົາ ຖື ບໍ່ໄດ້ມີຈາຈອງບໍ່? ໂດຍ. ຮະ? ຈາຈອງ. ໂອ້ ມັນຢູ່ພີ້. ນີ້ ເຈົ້າມີນ້ຳມັນທອດໄຂ່ບໍ່? ໂອ້ ນີ້ກໍຕີຕະຫຼາດແຕກແລ້ວນີ້. ສຸດແລ້ວນີ້. ອ້າວ ນ້ຳມັນຖົ່ວເຫຼືອງ. ແມ່ນ. ກິນນ້ຳມັນຖົ່ວເຫຼືອງເລີຍເຫລອ? ຈິງໃຈ ຄຸນນະພາບຄູ່ຄົວ. ນ້ຳມັນຢ່າງດີເລີຍນີ້. ເກຣດ A ເລີຍເດ້ ຊິວ່າແລ້ວກໍໄດ້. ອໍ ຂະໜາດເຮືອນຂ້ອຍຍັງໃຊ້ອັນ ໃຊ້ຫຍັງ? ຈັກຫຍັງວະ ນ້ຳມັນສຳປະຫຼັງຫຍັງຢ່າງ. ນ້ອງຄວັນຖົ່ວເຫຼືອງເລີຍເຫລອ? ເອົາ ໃສ່ຖົງຢາງໄວ້ກ່ອນຕົວນີ້ ໃຫ້ມັນຄົບໂລດ. ມີທັງນ້ຳປາ ນ້ຳມັນພືດ ນີ້ກາຈອງ. ກາຈອງນີ້ຖືວ່າອັນດັບໜຶ່ງຂອງໄທເລີຍນີ້. ຢູ່ສຸດ. ແຊບນົວນີ້ແມ່ນຢູ່ກາຈອງນີ້ແຫຼະພີ່ນ້ອງ ນົວສຸດໄດ້ນີ້ນະ. ຢາກແຊບໜ້ອຍກໍໃສ່ໜ້ອຍ ຢາກແຊບຫຼາຍໃສ່ຫຼາຍເດີ. ໂດຍ. ຢູ່ໃນຕົວນີ້ກໍຄືແປ້ງນົວບ້ານເອີ້ນເນາະ. ກາຈອງ. ຖືວ່າສຸດແລ້ວ ຂາຍດີອັນດັບໜຶ່ງເລີຍ. ໂອ້ ມີແຕ່ແນວດີເດ້. ເອົາ ໃສ່ຖົງໄວ້. ໂອ້ຍ. ມາ ບາດນີ້ ໂອ້ຍ ສຳຄັນເລີຍຕົວນີ້. ໃສ່ ຂ້ວຍໆຢູ່ ເຈົ້າວ່າບໍ່ມີຢາສະຜົມຊັ້ນບໍ່? ເອົາ ຈັດໃຫ້ແຜງໃຫຍ່ເລີຍນີ້. ໂອ້ ນີ້ກໍຊັນຊິວບໍ່ນີ້? ໂອ້ ລັງເລີມ. ຄືຊິບໍ່ແມ່ນຂອງກືແລ້ວເນາະ. ຕົວນີ້ແບ່ງກັນເດີ ຕົວນີ້ເດີ. ຢູ່ຕະຫຼາດແຕກເງິນ. ຂອງກື ຄືຊິບໍ່ແມ່ນແຫຼະ. ຂາຍບໍ່ໂຕ? ຂາຍບໍ່ຄວາຍນະ? ໂຕເທົ່າໃດນະ? 16 16,000 ເຮີ້ຍ ເອົາບໍ່? 16 ລ້ານບໍ່? ເອົາ ພີ່ນ້ອງເອີຍ ນັບເບິ່ງເດີ. ຫຼາຍອີ່ຫຼີ. ຫຼາຍອີ່ຫຼີ. ໂດຍ. ໂອ້ ຫຼາຍອີ່ຫຼີ. ນັບເບິ່ງ. ມີ ຫຼາຍອີ່ຫຼີ. ຫຼາຍເນາະ. ໂດຍ. ເອົາ ຄຳວ່າຫຼາຍ. ຂອບໃຈຫຼາຍໆ. ແບ່ງກັນເດີ ນີ້ແຫຼະ ປັນກັນໃຊ້ຫັ້ນນະເດີ. ຕົວນີ້ນະຊິເປັນໂຕສະ. ໂດຍ. ຫຼັງຈາກສະເສັດແລ້ວ ຕົວນີ້ຊິເປັນຕົວນວດເດີ. ໂດຍ. ນວດຜົມເຮົາເດີ ບຳລຸງເສັ້ນຜົມເຮົານີ້ເດີ. ຫຼາຍດີນີ້. ໂອ້ຍ ຈັດໃຫ້ແຜງໜຶ່ງພຸ້ນ. ພໍຄວາຍ ພໍຄວາຍບໍ່? ປາໂຕ ເພິ່ນວ່າ. ແຕ່ບັກເທິງກ້ອງນີ້ ຂວດໜຶ່ງນີ້. ເຈົ້າວ່າໃຊ້ປະມານຈັກລິດນີ້? ກໍຄືຫຼາຍ. ຮະ? ຫຼາຍ. ຖືວ່າຫຼາຍເລີຍເນາະ. ໂດຍ ຫຼາຍ. ເປັນແພງຢູ່ວ່າຕິ. ເອົາ ບໍ່ຍາວ ຂອບໃຈຫຼາຍໆເດີ ຂອບໃຈຫຼາຍໆ ຂອບໃຈ. ກິນໃຫ້ແມ່ນ້ອງເບິ້ນນັ້ນແຫຼະ. ໂດຍ. ຕູ້ໆ ໄປນອນ. ໂດຍ. ພໍດີ 40-50 ໂຕ. ໂດຍ ໂດຍ ໂດຍ. ເອົາ ນີ້ແຫຼະ ກະນີ້ແຫຼະ ແບ່ງກັນໃຊ້ເດີ. ກະສະເພາະສະຜົມປະຕູນເນາະ ແພງມາໃຫ້ເລີຍພີ່ນ້ອງເອີຍ. ກະຕາມ ແມ່ນ ຈຳນວນ ແມ່ນ້ອງເບິ້ນເດີຂ້ອຍນະ ທີ່ທາງພໍ່ກັບແມ່ເພິ່ນໃຫ້ປະຕູນຊື້ໃຫ້ແດ່ເດີ ໃຫ້ມັນຄົບແດ່ວ່າຊັ້ນ. ແຟັບນຳແດ່ ແລ້ວກະນ້ຳປາຮ້າເນາະ ນ້ຳປາ ແລ້ວກະແປ້ງນົວ ນ້ຳມັນພືດ ໄວ້ທອດໄຂ່ເດີ ໄວ້ທອດຫັ້ນທອດນີ້ກໍໄດ້. ໂດຍ. ເຫັນແຕ່ລະເທື່ອກໍມັນບໍ່ມີ ເຫັນຂົ້ວເອົາເລື້ອຍໆຫັ້ນນະ ຢາກກິນທອດກໍຍັງບໍ່ໄດ້ກິນຢູ່. ທາງພໍ່ເພິ່ນເຫັນນັ້ນກວດນ້ອຍໆ ທີ່ເຈົ້າມາທອດໜັງເນາະມື້ນະ. ໂດຍ. ເຫັນໜ້ອຍໜຶ່ງກວດເທົ່າໃດອັນນັ້ນນະ? ອັນນັ້ນກໍແມ່ນ 12. ເຫັນໜ້ອຍນະ. ໂດຍ. 12,000. ໂດຍ. ໂຕ ແພງອີ່ຫຼີ. ເອົາ ດົນໆຈະໄດ້ກິນເທື່ອໜຶ່ງ. ດົນໆໄດ້ກິນເທື່ອໜຶ່ງ. ໂດຍ. ຫຼາຍເຕີບຢູ່ດອກປານນີ້. ຄືຊິໃຊ້ໄດ້ດົນເຕີບຢູ່ດອກເນາະ. ໂດຍ. ແກງໜໍ່ໄມ້ ຕຳແຈ່ວ ຫຼືແກງເຫັດ ແກງຫັ້ນແກງນີ້ ໃສ່ໄດ້ນ້ອງເອີຍ ໂຕມັນປາແດກນະເນາະ. ໂອເຄ ບາດນີ້ ເອົາ ກໍຄືເກົ່ານ້ອງຫຼ້າເອີຍ ທັງເບິດທັງມວນກໍເປັນຂອງພໍ່ກັບແມ່ເພິ່ນຄືເກົ່າຫັ້ນແຫຼະເນາະ. ເພິ່ນໃຫ້ອ້າຍຊື້ມາໃຫ້ອີກໃນຄັ້ງນີ້ເດີ. ໂດຍ. ກໍເປັນທັງພໍ່ກັບແມ່ເພິ່ນ ຈຳໄດ້ຢູ່ລະຫວາ? ພອນ ພອນກັບແມ່ຕິກ. ນັ້ນແຫຼະ ສຽງຊິດັງນີ້ເດີພີ່ນ້ອງເດີ ທາງພຸ້ນເພິ່ນເຮັດຈວດຈາດ ຈວດຈາດຢູ່ ກໍມີແຕ່ຢາກໃຫ້ທັງນ້ອງທັງສອງອວຍພອນອວຍໄຊໃຫ້ທັງພໍ່ກັບແມ່ເພິ່ນແດ່ເດີ. ໂດຍ. ໄລ່ແຕ່ທັງ ແບ່ງກັນໃຫ້ນ້ອງຖືນຳກໍໄດ້. ຄົນລະອັນໂລດ. ຕົວນັ້ນເປັນຕົວນວດ ຢ່າລືມເດີ. ໂດຍ. ຄ້ອງຄໍສະບານໃສ່ໂລດ. ເອົາ ອວຍພອນໃຫ້ກັບພໍ່ກັບແມ່ເພິ່ນແດ່ລະ. ໂດຍ ໄປຂອບອົກຂອບໃຈພໍ່ອຳພອນກັບແມ່ຕິກເດີ. ໂດຍ. ທີ່ຊ່ວຍຫຼານ ຂໍໃຫ້ລ່ຳໃຫ້ລວຍ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີພໍ່ເດີ. ສາທຸ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ. ຕົກໄຕກໍເປັນບໍ່ເກືອ ຕົກແນວເປັນບໍ່ເງິນບໍ່ຄຳ ໃຫ້ຂຶ້ນຍົງໆ ບໍ່ໃຫ້ລົງຈັກເທື່ອເດີແມ່ເດີ. ສາທຸ. ສາທຸເນາະ ຢູ່ດີມີແຮງ. ໂດຍ ຂອບໃຈຫຼາຍໆເດີ. ພໍ່ອຳພອນກັບແມ່ຕິກ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ອາຍຸຍືນໝັ້ນຍືນເດີ. ສາທຸ ດີໃຈນຳຫຼາຍໆເດີ. ໂດຍ ດີໃຈນຳທີ່ມາແຈ້ງຂ່າວດີເງິນ 10 ລ້ານເນາະ. ໂດຍ. ໂອເຄ ມາລະ ມາໃໝ່ ມາອ້າຍນີ້. ເອົາ ສຳບາຍດີພີ່ນ້ອງແດ່ເດີ. ສຳບາຍດີ. ສ່ຳຊິໃຊ້ປານນີ້ ສ່ຳຊິໃຊ້ເນາະ. ໄປພີ່ນ້ອງເອີຍ ທາງບ່າວຕູນກະຖືວ່າໄດ້ຊື້ເຄື່ອງຂອງຕາມຈຳນວນທີ່ທາງພໍ່ເພິ່ນໄດ້ແນະນຳໃຫ້ທາງບ່າວຕູນມື້ເຊົ້ານີ້ເນາະ. ກໍຖືວ່າໄດ້ຊື້ມາໃຫ້ເປັນທີ່ຮຽບຮ້ອຍແລ້ວ ກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ອຳພອນກັບແມ່ຕິກຫຼາຍໆ ທີ່ໃຫ້ທາງບ່າວຕູນເປັນສະພານບຸນໃຫ້ໂດຍຕະຫຼອດມາເນາະ. ແລະ ບ່າວຕູນຂໍໂທດຂໍອະໄພຫຼາຍໆເດີ ທາງພໍ່ກັບແມ່ເພິ່ນກໍວ່າຢູ່ປະເທດນິວຊີແລນວ່າຊັ້ນເນາະ. ຂໍໂທດຂໍອະໄພຫຼາຍໆ ພໍ່ເພິ່ນແຈ້ງມາພີ່ນ້ອງເອີຍ. ທາງບ່າວຕູນເວົ້າຜິດຮອບກ່ອນນະ ຂໍໂທດຂໍອະໄພຫຼາຍໆ. ຢູ່ດີມີແຮງເນາະ ລ່ຳໆລວຍໆເດີພໍ່ກັບແມ່ ແລະ ຂອບບຸນຂອບຄຸນທາງ FC ເນາະ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຊົມຄລິບໂດຍບໍ່ຂ້າມໂຄສະນາ. ສຳລັບຄລິບນີ້ໄປແລ້ວພີ່ນ້ອງ ເຈີກັນຄລິບໜ້າ. ສຳບາຍດີເດີ.